ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງປ້າລຸງ. ມື້ນີ້ເປັນວັນທີ 11 ກໍລະກະດາຄົມ ພໍ່ແມ່ພີ່ນ້ອງ. ຮະ ແມ່ນບໍ່? ສິງຫາເນາະ ສິງຫາ 11 ສິງຫາ. ບໍ່ໄດ້ມາຫານ້ອງລອຍດົນແລ້ວ ພໍ່ແມ່ພີ່ນ້ອງ. ບໍ່ໄດ້ມາຫາເກືອບອາທິດໜຶ່ງ ສັບດາໜຶ່ງເນາະ. ມື້ນີ້ກໍເລີຍມາ ພໍ່ແມ່ພີ່ນ້ອງ ມາຫາເພິ່ນ. ບໍ່ຮູ້ວ່າເພິ່ນຢູ່ເຮືອນບໍ່ມື້ນີ້ ພໍ່ແມ່ພີ່ນ້ອງ. ສອງມື້ແລ້ວຝົນບໍ່ຕົກ ເມື່ອວານກັບມື້ນີ້. ເມື່ອຄືນນີ້ກໍບໍ່ຕົກ ຖືວ່າເປັນຂ່າວດີຂອງລຸງອາດແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ຊິໄປເບິ່ງໜ້າດິນກ່ອນວ່າມັນແຫ້ງປານໃດນະ ມັນພໍທີ່ຈະຂຸດດິນໄດ້ບໍ່ ພໍ່ແມ່ພີ່ນ້ອງ. ຖ້າມັນຂຸດບໍ່ໄດ້ ເຮົາກໍໂຈະໄວ້ກ່ອນເນາະ ກໍເບິ່ງຕາມສະຖານະການຄວາມເປັນຈິງ ພໍ່ແມ່ພີ່ນ້ອງ. ຄືຊິມືດໆເນາະ ພໍ່ແມ່ພີ່ນ້ອງ ໜ້າຈໍຄືຊິມືດໆ. ເຂົ້ານ້ອງລອຍງາມເດີ ພໍ່ແມ່ພີ່ນ້ອງ ຂຽວງາມ. ເຂົ້າພໍ່ຊ່າງເພິ່ນຍັງເປັນບົວ ເປັນໃບບົວ ເປັນໃບບົວ ພໍ່ແມ່ພີ່ນ້ອງ. ອ້າຍເກິ່ງຢູ່ມື້ນີ້ ພໍ່ແມ່ພີ່ນ້ອງ ອ້າຍເກິ່ງຢູ່. ເບິ່ງ ອ້າຍເກິ່ງຢູ່ ພີ່ນ້ອງ. ບ່າວນົງຊິໃສ່ແວ່ນ. ອັນ ບ່າວນົງຊິເປັນຄົນຂີ້ຄຸຍກັນມື້ນີ້ ເຮັດຄືຄົນບໍ່ຮູ້ຈັກເນາະ ພໍ່ແມ່ພີ່ນ້ອງ. ໃສ່ແວ່ນມັນຊິຄຶ້ມ ມັນຊິ ອັນ ຫຍັງກໍເຂັ້ມຂຶມ ແມ່ນບໍ່ບຸ? ລອງເບິ່ງກ່ອນພີ່ນ້ອງ. ແວ່ນລາຊາດາດອກວ່າ. ປາດໂທ້ ເປັນຈັ່ງໃດພີ່ນ້ອງ? ຫຼໍ່ບາດຕາບໍ່? ຫຼໍ່ບາດຕາຫຼືບາດໃຈ? ໂອ້ຍ ຊິໄດ້ຜູ້ສາວກັບບາດນີ້ແຫຼະເນາະ ຊິໄດ້ຜູ້ສາວກັບບາດນີ້ແຫຼະພີ່ນ້ອງ. ໂອ້ ແວ່ນລາຊາດາກໍດີຄືກັນເດ້ນີ້ ແຕ່ຄືຝົນຊິຕົກຕະຫຼອດແທ້. ອໍ ມືດຄຶ້ມຢູ່ຕະຫຼອດ. ມື້ນີ້ເພິ່ນຊິເບີກເງິນບໍ່ ພໍ່ແມ່ພີ່ນ້ອງ? ຊິແປກໆມື້ນີ້ເນາະ ຖ້າເບິ່ງກ່ອນວ່າເພິ່ນຊິເບີກບໍ່. ຜົວເພິ່ນກໍຢູ່ ຖ້າເບີກກໍດີຄືກັນເນາະ ໄປພີ່ນ້ອງ. ເງິນເພິ່ນຍັງເຫຼືອ 600,000 ເດ້ພີ່ນ້ອງ. ໄປຮັບຊົມນຳກັນ ໄປພີ່ນ້ອງ. ເປັນຈັ່ງໃດກໍຝາກເປັນກຳລັງໃຈເດີ ໄປພີ່ນ້ອງ ເບິດສູ່ຜູ້ສູ່ຄົນ FC ໃໝ່ FC ເກົ່າ FC ລຸງອາດ FC ນ້ອງລອຍ ຝາກເປັນກຳລັງໃຈ ຢ່າຂ້າມໂຄສະນາໃຫ້ບ່າວນົງເດີ ພໍ່ແມ່ພີ່ນ້ອງ. ພໍໄດ້ຄ່ານ້ຳໝົກນ້ຳມັນ ພໍໄດ້ມີເຫື່ອມີແຮງໄປຖ່າຍຄລິບ ພໍ່ແມ່ພີ່ນ້ອງເນາະ. ຊ່ວງນີ້ບ່າວນົງກະມໍລະສຸມຊີວິດ ເພາະບ່າວນົງກະອາການຍັງບໍ່ດີ 100% ຍັງຮູ້ສຶກບໍ່ສະບາຍເນື້ອສະບາຍໂຕ ພໍ່ແມ່ພີ່ນ້ອງເນາະ. ຖາມເພິ່ນໄປໂຮງໝໍບໍ່ ເພິ່ນກະບໍ່ຢາກໄປ ພໍ່ແມ່ພີ່ນ້ອງ. ເພິ່ນຂີ້ງໍ້ເລື່ອງໄປໂຮງບານແລ້ວ ມັນເພື່ອຊິໄດ້ອອກເປັນສັບດາ ພໍ່ແມ່ພີ່ນ້ອງນະ ເປັນອາທິດ. ເພິ່ນກໍເລີຍບໍ່ຢາກຢູ່ໂຮງໝໍ ບໍ່ມັກບ່ອນແອອັດປານໃດຫັ້ນນະ ພໍ່ແມ່ພີ່ນ້ອງ. ກໍເລີຍເພິ່ນວ່າຢູ່ໃນເຮືອນນີ້ແຫຼະນະ. ທີ່ຈິງກໍຢາກພາເພິ່ນໄປແຫຼະ ບ່ອນສະບາຍໃຈທີ່ສຸດ. ເອົ້າ ເປັນຈັ່ງໃດກໍແລ້ວແຕ່ ພໍ່ແມ່ພີ່ນ້ອງ ຕິດຕາມຕອນຕໍ່ໄປເນາະ. ນີ້ເຂົ້ານ້ອງລອຍ ພໍ່ແມ່ພີ່ນ້ອງ. ໂຕ ເຂົ້ານ້ອງລອຍງາມເດີ ພໍ່ແມ່ພີ່ນ້ອງ. ໂຕ ຂຽວງາມເດ້. ເຂົ້າບ່າວນົງຍັງບໍ່ຂຽວປານນີ້ ເພາະວ່າຫຍັງ ບ່າວນົງບໍ່ໄດ້ດຳ. ອັນນີ້ເພິ່ນດຳເດ້ ງາມແທ້. ໂອ້ຍ ເປັນນຳເຈົ້າຂອງ ເຈົ້າຂອງເພິ່ນນີ້ແຫຼະດຳນາເປັນ. ໂອ້ ໂອ້ ອ້າຍເກິ່ງວ່າຫຼົງບ່າວນົງລະແມ່ນບໍ່ນໍ? ຕັ້ງໃຈຖະແຫຼງເວົ້າ. ຢ່າມາຕິຖະແຫຼງເວົ້າ ກິນໝາກຍົມເບິດຕົ້ນ. ສະບາຍດີນ້ອງລອຍ. ສະບາຍດີ. ໂອ້ຍ ໃຈເຢັນໆ ຂ້ອຍນັ່ງກ່ອນ. ເຈົ້າຈື່ຂ້ອຍຢູ່ບໍ່ນ້ອງລອຍ? ຂ້ອຍໃສ່ແວ່ນນີ້. ຈື່. ຂ້ອຍຫຼໍ່ຢູ່ບໍ່? ສະບາຍດີບໍ່ນ້ອງ? ເອົ້າ ສະບາຍດີອ້າຍເກິ່ງ. ຂ້ອຍບໍ່ຢາກຈື່ປານໃດແລ້ວ ເຈົ້າໃສ່ແວ່ນນີ້. ນ້ອງລອຍບໍ່ຢາກເວົ້າວ່າບ່າວນົງຫຼໍ່ ເພາະວ່າອ້າຍເກິ່ງຢູ່ນຳ ແມ່ນບໍ່? ເປັນຈັ່ງໃດ ຢູ່ດີມີແຮງບໍ່? ບໍ່ໄດ້ມາຫຼາຍມື້. ຖາມລາວແລ້ວຊິຖາມເຮົາ. ຢ້ານວ່າທັງສອງຜົວເມຍຢູ່ດີມີແຮງຢູ່ບໍ່? ເຂົ້າສາມນ້ຳປາເປັນຈັ່ງໃດ? ໂອ້ ງາມຢູ່ ແຕ່ທາງນັ້ນແດງແລ້ວ. ໂອ້ ທາງພຸ້ນແດງເນາະ. ຂອງຂ້ອຍກະແດງແດ່ ປະສົມ ບ່ອນມັນໂນນໆກະແດງ ບ່ອນມັນມີນ້ຳກະຂຽວ. ໂຕນີ້ຫັ້ນ ຫັ້ນແຕ່ເບິ່ງແຕ່ຍາມຜູ້ສາວນີ້ ພໍໃຊ້ໄດ້ຢູ່. ນ້ອງລອຍນີ້ແຫຼະແຍງເຊົ້າແຍງແລງຢູ່. ເປັນນຳນ້ອງລອຍແຍງເຊົ້າແຍງແລງບໍ່ຈັກເນາະ. ລາວກໍດຸໄດ້ ລາວລົກຫຍ້າ ລົກຫຍ້າແຕ່ລະມື້ເນາະ. ແມ່ນ ແມ່ນແຫຼະ ຄັນລົກຫຍ້າໄດ້ກໍຖືວ່າເຂົ້າກໍງາມ. ເຈົ້າກໍໃສ່ປຸ໋ຍບໍ່ໂຕນີ້? ໃສ່ໜ້ອຍໜຶ່ງນະ ໃສ່ບໍ່ຫຼາຍ ໃສ່ປະມານວ່າ 25 ໂລນີ້ແຫຼະ. ໂອ້ 25 ໂລ ຫຼາຍຢູ່ເດ້. ບໍ່ໄດ້ຫຼາຍແລ້ວ 25 ໂລ. ຈັກເທື່ອແລ້ວ ຄິດວ່າຊິໄດ້ໃສ່? ໃສ່ແຕ່ເທື່ອທຳອິດເນາະ. ແມ່ນ ສອງເທື່ອໃສ່ ສອງເທື່ອໃສ່ແລ້ວ. ເອົາແລ້ວ ຜູ້ໃດນະ ໄປປະຈຳການບໍ່? ບໍ່ ປິດອັນນັ້ນກ່ອນ ຊິບອກ. ໄປພີ່ນ້ອງ ອ້າຍເກິ່ງຊິໄປອັນນັ້ນ ໄປວຽກ ເຮັດວຽກນຳໝູ່ ເຮັດວຽກລວມ ເຮັດຄັນຮົ້ວຜາຍລວມ. ແຕ່ບໍ່ໄດ້ໄປດອກ ຖ້າບ່າວລາວມາ. ໂອ້ ບ່າວລາວຊິມາບໍ່ມື້ນີ້? ແມ່ນ. ໂອ້ ຈັກວ່າຊິມາຮອດແລ້ວບໍ່ຈັກ 10 ໂມງເລີຍ. ກໍເພິ່ນກໍບໍ່ໄດ້ມາດົນເນາະ. ແມ່ນ. ຂ້ອຍກໍບໍ່ໄດ້ມາດົນ ພໍດີເລີຍ ສະແດງວ່າບໍ່ມີຜູ້ໃດມາຖ່າຍ ກໍເລີຍ ອ້າຍລາວເພິ່ນກໍມາຫານ້ອງລອຍກໍໄດ້. ດີ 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 ດີ. ແມ່ນໄດ້ທາງນັ້ນແລ້ວ ແລ້ວບໍ່ເຮືອນທາງນັ້ນ? ແລ້ວ ແລ້ວ ເຮັດເຮືອນນ້ອຍໆນີ້ ຫຼັງນ້ອຍໆ ຄ່ອຍ ຫຼັງນ້ອຍໆ ຄ່ອຍຮັກ. ເຮືອນເຈົ້າເອງບໍ່? ອັນຖຽງ ອັນຂອງເຈົ້າເອງ? ບໍ່ ບໍ່ແມ່ນຂອງຂ້ອຍ ຂອງຜູ້ທຸກຜູ້ຍາກ ຜູ້ບໍ່ມີຍາດພີ່ນ້ອງ. ອັນໃດຊື່? ລຸງອາດ. ລຸງອາດ. ອ້າຍອາດ. ອ້າຍອາດ. ຊື່ອ້າຍ ຊື່ອາດ ລາວອາຍຸຫຼາຍກວ່າກໍເອີ້ນອ້າຍ ຜູ້ນ້ອຍກວ່າກໍເອີ້ນລຸງ ຄົນອາຍຸ 50 ປີນະ. ໝ່ອງໃດເດ້ ໝ່ອງໃດເດ້? ເອົ້າ ເຈົ້າເຫັນແລ້ວບໍ່ເຮືອນນະ? ບໍ່ ຂ້ອຍບໍ່ໄດ້ເຫັນ. ບໍ່ ເຂົາວ່າສາມແຍກ ອັນນ່າ ຕານໂກນກັບອັນຕານຜາ. ແມ່ນແຫຼະ ແຖວເຮືອນເຂົາຫັ້ນນະ. ບ່ອນເຂົາຊິປຸກອັນນັ້ນຫຍັງ ເຂົາເຮັດເຮືອນແມ່ນບໍ່? ບ່ອນເຂົາເຈົ້າຕໍ່ໜ້າດິນກວ້າງໆຫັ້ນເດ້ ໝ່ອງເຮືອນໃໝ່ຫຼັງດຽວນັ້ນ ຕໍ່ໜ້ານັ້ນແຫຼະ. ແຕ່ມັນຢູ່ທາງບ້ານສະລິພຸ້ນ ມັນຢູ່ທາງແຖວບ້ານສະລິ. ຈັກລາວຊື່ຫຍັງແຫຼະ ບ້ານສະລິກະ ເຮົາກໍບໍ່ຮູ້ແຫຼະ ເຮົາບໍ່ແມ່ນວຽດ ສາຍເສື້ອທາງພຸ້ນ. ເຈົ້າກໍບໍ່ໄດ້ໄປເມືອງຊົນຈັກເທື່ອເນາະ? ບໍ່. ເອີຍ ສົມ ແຕ່ໄປເຊໂນເຮົາບໍ່ໄດ້ໄປເລີຍ. ບໍ່ໄດ້ໄປໃສ ຢູ່ແຕ່ໃນເຮືອນກັບອອກນາຫາກິນເນາະ. ແມ່ນ. ນີ້ກໍພໍໄດ້ຢູ່ ແນວຢູ່ແນວກິນບໍ່? ແມ່ນ. ພໍໄດ້ຖ້ວຍໜຶ່ງ ພໍໄດ້ອັນນີ້ເນາະ ພໍໄດ້ກິນ. ຫາປູຫາປາກໍງ່າຍຍາມນີ້ ໂອ້ຍ. ໂອ້ຍ ຄັນຝົນບໍ່ຕົກກໍງ່າຍ ຄັນຝົນຕົກກໍບໍ່ໄດ້ງ່າຍໃຫ້ເຈົ້າເດີ. ບໍ່? ນ້ຳມັນຫຼາຍ ນ້ຳພີ້ຈົນຮອດພີ້ເລີຍເດີ ຮອດໜ້າພັນບີເລີຍ. ນ້ຳນົນບໍ່? ມື້ນີ້ແຫຼະເຂົາຊິປ່ອຍສີລະນອງ ສີເມືອງຮຽງນັ້ນບໍ່? ຊິແມ່ນວ່າເຂົາປ່ອຍສີລະນອງຊິ. ໄດ້ຍິນເຂົາວ່າຢູ່ ເຂົາຊິປ່ອຍນ້ຳວັນທີ 11 ປ່ອຍນ້ຳ ເຂື່ອນ ນ້ຳເຂື່ອນສີລະນອງ. ເຊລະນອງ. ທາງກອງຫຍ້ານີ້ເຂົາໃຫ້ຂຶ້ນແຕ່ມື້ວານນີ້ແຫຼະ. ວານນີ້ໄປເບິ່ງຢູ່ກອງຫຍ້າ ນ້ຳຂຶ້ນ ປາດໂທ້. ເຂົາ ຂົາປ່ອຍມື້ນີ້ແຫຼະ ເຂົາຢ້ານເຂື່ອນແຕກເດ້. ທາງໂອ ກະຢ່າມັນ ພີ່ນ້ອງ ສະແດງວ່າມັນໜູນຈົນຮອດນ້ຳພໍ່ດຳດີເພິ່ນເນາະ. ແມ່ນ. ມັນໜູນຂຶ້ນ ບໍ່ແມ່ນມັນໜູນ ມັນກະ ຊ່ຳມັນໜູນຂຶ້ນຫັ້ນແຫຼະ. ຄັນເຈົ້າໄປກໍເຈົ້າກໍບໍ່ຖ່າຍເອົາແລ້ວຕິ ມັນໜູນຮອດພີ້ເລີຍເດີ. ທາງຫ້ວຍນອກຫ້ວຍນ້ອຍ ໃຜຊິໄປຢູ່ແຖວນັ້ນ ບໍ່ມີໃຜເດືອດຮ້ອນດອກແຖວນັ້ນ. ບໍ່ວ່າ ນ້ຳມັນຂຶ້ນຫັ້ນນະ. ເບິ່ງນ້ຳປາດ ເມື່ອວານນີ້ອັນນ່າ ອັນນາງລອຍຈົນ ຂ້ອຍວ່າເຈົ້າໄປເດີວ່າ ອັນນັ້ນແຂຊິຂຶ້ນໃຫ້ເຈົ້າ. ຫ້ວຍແຖວອັນນີ້ເດ້ຊັ້ນ ຫ້ວຍທຳພະເດ້ຊັ້ນ. ກໍຫ້ວຍທຳພະຫັ້ນແຫຼະ. ໂອ້ ມັນໜູນຮອດພີ້ເນາະ. ເອົາເລີຍ ນ້ຳທຳພະໄຫຼບໍ່ລົງຊັ້ນເນາະ. ມັນເດ້ ເຮົາອັນນັ້ນ ອັນຫຍັງ ຖຽງເຂົາອັນນ່າ ພໍ່ໝາກແມວຫັ້ນເດ້. ໂອ້ ມັນໜູນຮອດນັ້ນໄດ໋. ມື້ນີ້ຈັກມັນຮອດພີ້ຫຼືໃຜຮູ້ຈັກ. ຢູ່ຖຽງຫ້ວຍຕົວນັ້ນບໍ່? ມັນໜູນຮອດຫ້ວຍຕົວນັ້ນ. ຫ້ວຍທຳພະນີ້ແຫຼະ. ຂ້ອຍວ່າບໍ່ສຸດ ຂ້ອຍວ່າມັນໜູນຮອດນາພໍ່ດຳດີ ເຈົ້າຄິດວ່າອັນຕົວນັ້ນ ອັນນີ້ກໍ ຂ້ອຍວ່າຫ້ວຍຕົວນັ້ນ ອັນຫ້ວຍທຳພະນີ້. ມັນໜູນ ຫາປູຫາປາຍາກແລະ ນ້ຳຫຼາຍເນາະ. ປາບໍ່ໄດ້ຍາກ ຄັນປາຫຼາຍເຮົາກໍໃສ່ມອງເອົາ. ໃຫ້ພີ່ນ້ອງເອີຍ ເອົາ ເປັນຈັ່ງໃດນ້ອງລອຍ ມີເງິນມີຄຳໃຊ້ບໍ່? ບໍ່ເບີກອີກບໍ່? ເບີກແມ່ສີເຂົ້າ. ນະ ສີເຂົ້າ ເບີກສີເຂົ້າບໍ່? ມີແຕ່ເບີກກັບເບີກ ເຂົາເອົາປະໄວ້ນະຫັ້ນ ເບີກ ແມ່ນບໍ່? ເຂົ້າໝົດເລີຍ ຫ້ຳ ຢາກໄດ້ຫ້ຳແດ່. ໂອ້ ຢາກໄດ້ຫ້ຳແດ່. ຫ້ຳກໍໝົດ ຫ້ຳກໍເບິດ. ເອົາ ເຈົ້າກໍໝູ່ເຮົາອອກເນາະ. ບໍ່ ເບີກເທົ່າໃດ ເບີກເທົ່າໃດ? ຂ້ອຍຈົກໂລດໄດ໋ ເລື່ອງເບີກນີ້ຂ້ອຍໄວໂລດໄດ໋. ເຖົ້າແກ່ບໍ່? ບໍ່ແມ່ນເຖົ້າແກ່ ໜຸ່ມແກ່ ວ່າເຖົ້າແກ່ ຂ້ອຍຍັງບໍ່ທັນເຖົ້າ. ອັນແລະ ເບີກ 100,000 ພໍ 100,000 ເນາະ ຍັງເຫຼືອ 500,000 ເດີ ເງິນ 600,000. ແຕ່ເບີກຫຼາຍ ມັນເບີກຫຼາຍຈັ່ງມັນຊິໝົດ. ຊຸດນີ້ແຫຼະເງິນນ້ອງລອຍຢູ່ໄດ້ດົນ. ຊຸດນັ້ນມັນຊິດົນຍັງດີ ຈົນເອົາໄປຊັກ ຈົນເອົາໄປຊັກ ເຮົາຈົນຊັກ ກໍຈົນ ຫາຍເມຍເລີຍເນາະ ຫາຍ. ອັນນີ້ແຕ່ໄປ ອັນນີ້ເມຍ ແຕ່ໄປເຊໂນນີ້ຂາຍ ມິດເລີຍເນາະ. ມິດ. ສະແດງວ່າມັກທາງເຊໂນເດ້ຊັ້ນ. ມັກທາງເຊໂນ ເຮົາກໍສະຕຸບຸນຄຸນບ່າວລາວ. ເດີ ມັນແມ່ນໄປເວົ້າສະຕຸບຸນຄຸນບ່າວລາວ ເນາະ. ເພິ່ນພາໄປສັກບາດດຽວມັນຢູ່ເລີຍ. ບໍ່ໄດ້ສັກ ກິນຢາ ກິນຢາເອົາ. ແຕ່ລາວຊິມາມື້ນີ້ ເຮົາກໍຍັງຊິລະ ລໍຖ້າລາວຢູ່. ວັນຈັນເຮົາໄປແລ້ວ ເຮົາໄປເຮັດວຽກແລ້ວ. ຊັ້ນກໍໄປນຳໝູ່ແລ້ວເມື່ອກີ້ເນາະ ໝູ່. ແມ່ນ. ວ່າຢູ່ ອ້າຍເກິ່ງຄືຢູ່ເຮືອນແທ້ມື້ນີ້. ໂອ້ຍ ມີນັດເດ້ ໄປເປັນລະ ລາວໂທບອກວານນີ້ ລາວວ່າຫັ້ນ ຢາກໄປຢູ່ເດີ ໄປຢູ່ເລີຍ ແລ້ວເພິ່ນຊິໃຫ້ ມາຫຼິ້ນມາຢາມ ມາຫຼິ້ນມາຢາມນີ້ແຫຼະເນາະ. ແມ່ນ ເພິ່ນບໍ່ໄດ້ມາດົນ. ໂອ້ ນ້ຳ ອ້າວ ໃຫ້ເປັນຫຍັງເອີຍ ກະມາໃຫ້ນ້ອງລອຍເບີກເງິນແລ້ວ ບ່າວນົງກະບໍ່ມີຫຍັງໃຫ້ ໃຫ້ເພິ່ນເບີກເງິນເພິ່ນເອງ ບໍ່ມີຫຍັງໃຫ້ຄືໝູ່ເນາະ. ໃຫ້ເພິ່ນມາເບີກເງິນເພິ່ນເອງນີ້ແຫຼະ. ມາອາທິດລະເທື່ອກໍດີກັນເນາະ. ຄ່ອຍເບີກອາທິດລະເທື່ອ. ໂອ້ຍ ຕອນນັ້ນເດ້ບ່າວນົງ ແສນລະທິດ ເທື່ອລະພັນ ເທື່ອ 2000 ໄປຈົນວ່າ ໄປ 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 ວ້າຍ ແຕ່ດຽວນີ້ ຄືດຽວນີ້ສະບາຍ ຮັກຄືເກົ່າ. ຄັນແບບນີ້ ອ້າຍເກິ່ງວ່າ ຮັກຫຼາຍກວ່າເກົ່າ ຄັນບໍ່ເຈັບບໍ່ໄຂ້ພຸ້ນນະ. ໃຜຊິຢາກເຈັບ ໃຜຊິຢາກໄຂ້. ອັນນີ້ກໍມີແຕ່ເຈັບແຕ່ໄຂ້ນະ. ຈັກໜ້ອຍວ່າໃສ່ສະຫຼຸມ ຄັນໃຈເພີດ ໃສ່ ລາວຈົນຢາກຫາຍເຮົານະ ລາວຫາຍ. ຄົນເຈັບ ມັນແມ່ນໄປເວົ້າໄດ້ ແຕ່ເຮົາອົດໄດ້ ອາລົມບໍ່ດີເນາະ ອາລົມບໍ່ດີເດ້ຄົນເຈັບ. ແມ່ນແຫຼະ. ເຮົາເຮັດບໍ່ຖືກ ເພິ່ນວ່າເຮົາເຮັດຖືກ ເພິ່ນວ່າບໍ່ຖືກ. ອາລົມແປປວນ. ຄືກັບຄົນຕົກມັນເນາະ. ແມ່ນ ຊ້າງຕົກມັນ. ເຈົ້າຫັ້ນ ເຈົ້າບໍ່ເຊື່ອເຮົາ ເຈົ້າເອົາ ຄັນຄົນເຈັບຄົນເປັນນີ້ໄດ໋ ເຮົາເວົ້າພື້ນຄົນເຈັບຄົນເປັນນີ້ໄດ໋. ສຳລັບຄົນເຈັບຄົນເປັນເນາະ. ມັນຊິມີອາລົມບໍ່ຈັກດີປານໃດ ອາລົມບໍ່ຄ່ອຍດີ ມີສະຕິເສຍຕະຫຼອດ. ມີແຕ່ໄປແລ້ວກໍບໍ່ຊອບ. ມາໄດ້ເຂົ້າໂຮງຮຽນສາວບຸນເພັງ. ອ່ະ ເຂົາຊິເປີດແລ້ວບໍ່? ເດືອນ 8 ແລ້ວເດ້ນີ້. ເຂົ້າເລີຍ ເດືອນ 8. ຜູ້ເດືອນໜ້າ ຜູ້ເດືອນ 10 ພຸ້ນ. ບໍ່ ເດືອນ 10 ເດືອນ 10 ລາວ. ເດືອນ 10 ລາວ ເດືອນ 9 ເດືອນ 9 ສາກົນ ປະມານນີ້ແຫຼະ ໄປພີ່ນ້ອງເອີຍ. ດີ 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 ບຸນເພັງ ຕຽມຕົວເຂົ້າໂຮງຮຽນ. ບຸນເພັງກໍບໍ່ຝຶກ ກ ໄກ່ ຂ ໄຂ່ ໄວ້ຖ້າເນາະ. ຝຶກແລ້ວເດ້. ຝຶກແລ້ວ ຝຶກແລ້ວບໍ່? ຝຶກແລ້ວ. ມື້ລະໂຕ ມື້ລະໂຕ ສ່ຳສາເຂົ້າໂຮງຮຽນ. ນີ້ ໂຕນີ້ກໍມັນບໍ່ຈັກແປະດູ ປຶ້ມຫັ້ນ. ເອົາມາໄວ້. ມັນບໍ່ຮູ້. ໄລ່ໆ ໄກ່ ປ້າ ໄກ່ກິນເຂົ້າເຮົາ ປ້າ ໝົດເດ້. ໄປເດີ ໄປປຶ້ມກະ ໄປປຶ້ມກະ. ກິນຢູ່ໃສ? ກະສອບ ໂດຍໂຮງບານສອບ ຮະ ໜ້າປຶ້ມກະມັນຍາກໄກເລີຍລະ. ມັນຍັງບໍ່ໄດ້ປິດບໍ່? ມັນຄືເຂົ້າ. ປຽກແລ້ວ. ໄກ່ຄືຊີ້ແຫຼະ ເຮືອນສູງເຮືອນຕ່ຳກໍຄືເກົ່າແຫຼະ ມັນມີປີກ ຕ້ອງຫາແນວມາຕຸ້ມໄວ້ ເອົາຜ້າຫົ່ມໄດ້ນ້ອງລອຍຕຸ້ມເຂົ້າໄວ້. ຮະ? ນີ້ ໂຕນີ້ມັນບໍ່ຈັກນີ້ ວິຊາອອກ ວິຊານັ້ນນີ້ ໂອ້ ຂ້ອຍວ່າໄປຖິ້ມສະ ຖິ້ມສາຍ ມັນວ່າຂອງຫຼິ້ນຊື່ໆເລີຍນີ້ນະ. ໃບຫຍັງນະ? ໃບຕາດິນເຮີ້ຍ. ໃບຕາດິນນັ້ນນະ. ໃສ່ເບິ່ງຕາດິນເຈົ້າຄືມີແປະໂປ້ຫວາ? ຄືບໍ່ມີແປະໂປ້. ແປະໂປ້ແລ້ວ. ໂອ້ ນັ້ນແຫຼະລະ ອອກໄປຕະຫຼອດແຫຼະ ແຫຼະ ມັນໜ່າຍຫຼອກ ຮະ? ຂອງຂ້ອຍບໍ່ມີແປະໂປ້. ໂຕນີ້ບໍ່? ໂຕນີ້ ໂຕຣໍບໍ່ນີ້ນະ? ຣໍ ຣໍລົດ ຣໍລົດເນາະ. ອັນນີ້ນີ້ ໂຕຫຍັງນີ້? ຫໍເຮືອນອັນນີ້ເນາະ. ຫໍເຮືອນຄືກັນເນາະ. ເອີ ມັນ ຕ່າງແຕ່ວ່າໂຕນີ້ບໍ່ມີຫາງຂຶ້ນ ໂຕນັ້ນ ບອກມັນວ່າໂຕຣໍ ເຮົາກໍວ່າໂຕຣໍ ຣໍລົດເດີນີ້ເດີ. ຣໍລົດ ລົດລຸນລຸນລຸນເດີ. ມັນຊິ ມັນໂຕນີ້ແຫຼະມັນບໍ່ຈື່. ໂຕນີ້ມັນຊິໄດ້ໝົດແລ້ວນີ້. ໂອ້ ໄດ້ໝົດແລ້ວ. ໃຫ້ອ່ານເບິ່ງໃຫ້ຟັງແດ່. ອ່ານເດີ. ອ່ານ ກ ໄກ່ ອ່ານເດີ. ຂ ໄຂ່ ຕາມາເລີຍອັນນັ້ນນະ. ຕາມາອ່ານແລ້ວບື ອັນເຕີອ່ານຍັງບື ກະມັນເຈົ້າເດ້ ເກົ່າຕາແມ່ນປະຫຼວະແມ່ເດີ. ອ່ານເດີ ດັງໆ ນະ. ອ່ານໄວ້ ໄວ້ ອັນຕະໄວ້ອ່ານນີ້ ບັດ ອ່ານດັງໆ ບັດເກັ່ງມາອ່ານໃຫ້ຂ້ອຍຟັງເດີ. ໄອ້ດາ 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 ມັນຍັງ ຈ້າປັງ ຕາສາຍໆ ກໍໄປຈ້າປັງ ເລື່ອງນັ້ນນະ. ເອີ ປ້າດ ຫົວໄຮ່ເລີຍ ເຮືອນນີ້ບໍ່ເວົ້າ ບໍ່? ຄືປີກາຍນີ້ກໍຍັງບໍ່ໄດ້ຫຼາຍປານນີ້ເນາະ. ໂອ້ຍ ນີ້ຫຼາຍ ໄກ່ມັນນອນຢູ່ນີ້ ນອນຢູ່ລຸ່ມ. ເຕັມໝົດ ເຕັມໝົດ ນອນກາງຄືນ ຄັນ ຍຸບຍັບ ຍຸບຍັບ. ບໍ່ໄດ້ຄັນ ມັນໄຕຍຸບຍັບ ຍຸບຍັບ ຍຸບຍັບ ຈົນອາຍະນີ້ວ່າ ໂອ້ຍ ແມ່ນຫຍັງໄຕໜາໄຕຕາຂ້ອຍ. ພໍດີແຫຼະ ເຂົ້າຫົວນະ ພໍດີ ມັນໄຂ່ໃສ່ຫົວ. ມັນບໍ່ໄຂ່ເດີ. ບໍ່? ເອີ ຂ້ອຍຢ້ານແຕ່ມັນເຂົ້າຫູຂ້ອຍ. ເຂົ້າຫູກໍມັນກໍອອກ. ບໍ່? ແຕ່ມັນລຳຄານ ມັນໄຕໝົດນີ້ນະ. ມັນບໍ່ມັກໝ່ອງມືດເນາະ ມັກ ເອີ ຫູ. ມັນມັກໝ່ອງແຈ້ງໆ ຄືຈັ່ງຊີ້. ແບບນີ້ ຈັ່ງຊັ້ນເນາະ. ເຕີ ໂອເຄ ດີ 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 ດີ. ໄດ້ ໄດ້ ເອົາໃບຫຍັງກໍ ເຂົາວ່າໃບຕົ້ນວິກບໍ່? ເອີ ກໍໃສ່ຕົ້ນວິກແລ້ວນີ້ພຸ້ນ. ເອີ ອັນນີ້ກໍຊິໃສ່ຢູ່ເທິງພຸ້ນ ໃຫ້ມັນນີ້ ຄຸແປ້ງອັນນັ້ນໃສ່ ເປັນແປ້ງ ແປ້ງໄລ່ມົດ 30 ພັນ. ເປັນຈັ່ງໃດໂທລະສັບເຈົ້າ ສາກໄດ້ປົກກະຕິບໍ່? ລືມຖາມ. ປົກກະຕິ. ເອີ ສະແດງວ່າເປັນນຳສາຍຕອນນັ້ນເນາະ. ມັນຫຼາຍຄົນສາກນະ. ສາຍນັ້ນຫຼາຍຄົນສາກມັນເສຍ. ຂອງຂ້ອຍສາກທີ່ຂອງຂ້ອຍ ກໍຫຼິ້ນໂທລະສັບ. ໄອ້ເອີຍ ໄປຕຸງຕີເອີຍ. ອ້າວ ພໍ່ແມ່ພີ່ນ້ອງ ບໍ່ມີຫຍັງດອກ ມື້ນີ້ມາຢ້ຽມນ້ອງລອຍ ພໍດີບ່າວລາວເພິ່ນກໍຊິມາພໍດີ ບ່າວນົງກໍມາຖືກມື້ພໍດີ ແນວບໍ່ມີຜູ້ໃດມາຫາເພິ່ນນະ. FC ກໍຄິດຮອດນ້ອງລອຍແຫຼະ ທຳມະດາ. ໄກ່ເອີຍ ໄກ່ເອີຍ. ບໍ່ມີຫຍັງມາໃຫ້. ໂອ້ຍ ລືມວ່າເຂົ້າເຮົາຈັກມັດແລ້ວນະ. ເຂົ້າຊິເບິດແລ້ວບໍ່? ເຂົ້າກິນ. ໂອ້ ເຂົ້າສານເນາະ. ແມ່ນ. ອ້າຍເບີກເງິນໂຕນີ້ແຫຼະຊື້ຫຍັງ. ຂ້ອຍກໍຄິດແນວນັ້ນຄືກັນຫັ້ນແຫຼະ. ຂ້ອຍກໍຄິດແນວນັ້ນຄືກັນ ກີ້ນີ້ນະ ແລ້ວລາວເບີກເລີຍ ລາວເບີກແລ້ວກໍຢ່າ ເຮົາກໍຈະຄິດວ່າແນວນັ້ນ. ຍັງເຫຼືອ 500,000 ນີ້ກໍ ໄດ້ບໍ່ 40 ໂລ? ເຂົ້າຫັ້ນສອບໜຶ່ງເທົ່າໃດ ເຈົ້າຊື້ນະ? 700,000 ນະ. ຢູ່ເມືອງຊົນ 700,000 ຊື້ນຳໝູ່ນຳຄູ່ກໍບໍ່ແພງດອກ 700,000 ແລ້ວໄດ໋ນ້ອງລອຍເອີຍ ເຂົ້ານັ້ນບໍ່ໄດ້ຖືກເດີ 50 ໂລ 700,000. ນີ້ ຫຼິ້ນແບັດທົນຄືເກົ່າ ສາກສະດວກເນາະ. ໝົດແລ້ວເດ້ແບັດ. ຢ່າໄປຫຼິ້ນ ຢ່າໄປຫຼິ້ນ. ດີແລ້ວ ຈະໄດ້ ຊາຍນະບໍ່ໃຫ້ໃຜສາກມົວ ມັນບໍ່ເພໄວ ເພາະວ່າດາກຂອງມັນນະກໍສະເພາະຂອງມັນຢູ່ແລ້ວນະ. ຜູ້ອື່ນກໍມາສາກ ຜູ້ອື່ນກໍມາສາກ ບາງລຸ້ນມັນແຮງ ບາງລຸ້ນມັນຄ່ອຍເຮັດໃຫ້ຊາຍເສື່ອມ. ເອົາ ແມ່ພີ່ນ້ອງ ເບີເຈົ້າຄືບໍ່ຕິດ ຕອນນັ້ນຂ້ອຍໂທມາ. ຈັກຖືກຈັກບໍ່ ຈັກຖືກຈັກບໍ່. ຖືກເດີ. ອານຸດລາວກົດໃຫ້. ບໍ່? ເອົາກົດ. ສະແດງວ່າ ມັນບໍ່ຖືກນະ. ແຕ່ກໍຊິລົມບໍ່ນົງບໍ່? ລົມກໍລົມເນາະ ບຸນເພັງເນາະ. ເວລາອີບຸນປະກໍໄດ້ຢູ່ ໂທອີກນັ້ນນະ ເນາະ ບຸນເພັງ. ນະ ບຸນເພັງຫົວ ບຸນເພັງວ່າລົມໂລດ. 9430 ບໍ່ມີເບີຂ້ອຍອີ່ຫຼີ. ມີແຕ່ເບີບ່າວລາວ. ເບິ່ງ ຂ້ອຍຊິບັນທຶກໄວ້. ນີ້ ນີ້ເບີຂ້ອຍ. ເອົາ ໄປພີ່ນ້ອງ ຊິຈົບພຽງເທົ່ານີ້ແຫຼະບາດ. ເຈົ້າໂທເປັນບໍ່ບາດນີ້? ເປັນ. ແລ້ວເຈົ້າເຫັນເບີຄົນບໍ່? ເບີໃຜ? ເອົ້າ ສຽງຫຍັງວະ? ນີ້ເບີບ່າວນົງ ມາໃຫ້ເບິ່ງນະ ຈັ່ງໃດ FC ໂທມາຫຼາຍ. ທາງເດີ ຕັດສາຍນີ້ຖືວ່າຈົບແລ້ວເດ້ນີ້. ບ່າວລາວນະ ບໍ່ໄດ້ໃສ່ສີນີ້ ບໍ່ໄດ້ໃສ່ສີ. ຕິດເລີຍ. ນີ້ເດ້ ອ່ະ ຂ້ອຍບັນທຶກເປັນເບີອັນ ເບີເອື້ອຍຂ້ອຍ ບໍ່ແມ່ນຊັ້ນນະ ເບີເຈົ້າຊັ້ນນີ້ນະ. ຂ້ອຍໄດ້ຍິນຢູ່ມື້ນັ້ນໂທມາ ຂ້ອຍຄິດວ່າເອື້ອຍຂ້ອຍໂທມາ ບໍ່ແມ່ນ ບັນທຶກຊື່ໃໝ່ກ່ອນ ນ້ອງລອຍເນາະ ໄປໃສ່ຊື່ເອື້ອຍຈອນໃສ່. ໂອ້ຍ